ເນາະ ພາກັນຍ່າງໄປສວນສາທາ ເພື່ອຈະໄປຕ້ອນຮັບພະເຈົ້າໄຊຍະເສດຖາ ປະເທດຊາດບ້ານເມືອງເລີຍ ຢູ່ແຂວງອັດຕະປືເນາະ ປະເທດລາວ. ຕໍ່ໃຫ້ຟ້າຊິຮ້ອງ ຝົນຊິຕົກກໍບໍ່ໄດ້ຫວັ່ນເນາະ ປະຊາຊົນຊາວແຂວງອັດຕະປື. ສຸດທາງເລີຍເນາະ ຜູ້ຄົນເຂົ້າມາກໍຫຼາຍເນາະ ສຸດທາງ. ຫິວເຂົ້າ. ຝົນກໍຕົກໝົດມື້ເນາະ ອັນນີ້ກໍຫ່ວຍໆແດ່. ແບບຢູ່ປາກເຊກໍເຮັດແບບນັ້ນ ກໍເຮັດ. ເປີດບັນຍາກາດເນາະ ຝົນຊິຕົກ ຟ້າຊິຮ້ອງກໍບໍ່ໄດ້ຫວັ່ນ. ຢູ່ໜ້າສວນເນາະ ສວນສາທາ. ນີ້ເລີຍ ຢືນເລືອກແຄມທາງມື້ນີ້ເລີຍ. ສວນສາທາແຂວງອັດຕະປືເຮົາເນາະ. ບໍ່ ລົດຄັນນັ້ນມັນເປັນລົດອັນນ່າ ລົດສິບລໍ້ ລົດລາກຫັ້ນນະ. ແຕ່ວ່າພາກນັ້ນຫັ້ນຫຍັບ ໃຫ້ເຂົາຫຍັບລົງໄປໄດ້ບໍ່? ເພາະວ່າເຂົາຫຍັບໄດ້ ກໍໄດ້ແຫຼະ ໃຫ້ເຂົາຫຍັບເຂົ້າ ຫຍັບເຂົ້າໃນນີ້ຕິ ພາກນັ້ນ. ເພາະວ່າພາກນັ້ນຫັ້ນຍັງເຫຼືອຫຼາຍຫັ້ນນະ. ພາກນັ້ນບໍ່ໃຫ້ຫຍັບເຂົ້າມາໃນຫຼາຍເດີ ພາກນັ້ນເດີ ຫຍັບເຂົ້າ ຫຍັບເຂົ້າໃນ. ຂະບວນການເພິ່ນກຳລັງແຫ່ມາເນາະ. ເຮົາກໍມີການກະກຽມແລ້ວເນາະ ຂອງເຮົາ ເພື່ອກຳລັງຮັບຕ້ອນ. ສະບາຍດີເດີ ສະບາຍດີ. ຂໍອະນຸຍາດເດີ ໄປເລີຍຈຸດດຽວກັນເດີ ເພາະວ່າມັນເຕັມແລ້ວ ເອົາຂຶ້ນໄປກໍໄຫຼລົງຄືເກົ່າ ໄປຈຸດດຽວກັນຊະເນາະ. ໜ້າເຫັນໃຈ ໜ້າເຫັນໃຈເນາະ. ຄັນໂຍນຂຶ້ນກໍໄຫຼລົງຄືເກົ່າ ມັນເຕັມແລ້ວ. ເພາະສະນັ້ນໄປບ່ອນຈຸດດຽວກັນ ບ່ອນຄະນະກຳມະການເພິ່ນຈັດສັນວຽນເນາະ ຄືປາຍທາງ ບ່ອນເພິ່ນທຳພິທີເນາະ. ອັນເດ ໄຫຼລົງຄືເກົ່າເນາະ. ໂອ້ຍ ດີໃຈເດ້ເນາະ ຊາວແຂວງອັດຕະປືເຮົາ. ເຕັມຢືນຕາກແດດຕາກຝົນເນາະ. ເອົາ ໄດ້ບຸນນຳກັນຫຼາຍໆເດີ. ຄຸ້ມຄອງລູກຫຼານເດີ ມາຢູ່ອັດຕະປື ຄຸ້ມຄອງລູກຫຼານເດີ ຄຸ້ມຄອງລູກຫຼານເດີ. ມາແລ້ວເນາະ ມາແລ້ວເນາະ. ແມ່ນລະ ເຫ່ຍເບິດ ເຫ່ຍທຸກທາງເນາະ. ບັນຍາກາດເນາະ ບັນຍາກາດ. ອ້າວ ພະເຈົ້າເຮົາມາແລ້ວເນາະ. ເຮົາກໍຊິໄດ້ຢືນຢູ່ນີ້ເນາະ ຂໍຢືນຢູ່ນີ້. ມັນບໍ່ແມ່ນໃສ່ດອກ ມັນແກງໃຫ້ ແກງໃຫ້ດອກ ໃສ່ບໍ່ໄດ້ ມັນແກງໃຫ້ ແກງໃຫ້. ຕອນນີ້ເຮົາກໍໄດ້ມາຮອດແລ້ວເນາະ ເກາະຕິດບັນຍາກາດການທີ່ວ່າຈະເອົາຊ້າງຂຶ້ນປະທັບແທ່ນເນາະ. ປ້າທຸກຄົນເນາະ ປ້າມາ ແນວຂ້າງຫຼັງຄັກໜ້າໂພດເດີ. ເຕັມບ້ານເຕັມເມືອງເລີຍ.